ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເບິ່ງ ໜ້າຕາກໍເຮັດອົກໂລກຢູ່ເນາະພີ່ນ້ອງເນາະ. ແຕ່ງໜ້າແລ້ວແຕ່ບໍ່ມີຄິ້ວພີ່ນ້ອງ ເພາະອຸ່ນຍັງບໍ່ໄດ້ແຕ້ມຄິ້ວເນາະ ສໍຂີດຄິ້ວບໍ່ມີ ກໍເລີຍບໍ່ໄດ້ແຕ້ມພີ່ນ້ອງ ມີແຕ່ຊິອອກໄປຂ້າງນອກ ຊິຊື້ແຕ່ວານນີ້ກໍລືມພີ່ນ້ອງເອີຍ ອຸ່ນນະ. ເອົາ ຄລິບນີ້ອຸ່ນກໍຊິມາຕອບຄອມເມັນ FC ເນາະ ທີ່ FC ເພິ່ນຄອມເມັນມາວ່າ ຜົວເຮັດວຽກຢູ່ຫັ້ນກໍແຄ່ນີ້ ຊິໃຫ້ຜົວຍ້າຍງານເຮັດຫຍັງເນາະພີ່ນ້ອງເນາະ. ອັນນີ້ອຸ່ນກໍເວົ້າອອກໄປໃນຄລິບ ບາງທີກໍເວົ້າໃຫ້ FC ຟັງຫັ້ນແຫຼະ ບາງທີ FC ກໍອອກຄວາມຄິດເຫັນມາວ່າ ອຸ່ນນີ້ຂາດຜົວບໍ່ໄດ້ບໍ ຈັ່ງຊັ້ນຈັ່ງຊີ້ນະ. ບາງທີກໍນຳຄອບຄົວນີ້ບໍ່ທັນແລ້ວ ແຕ່ກີ້ກໍຄືວ່າຊິແຍກກັນຢູ່ເນາະພີ່ນ້ອງເນາະ. ຟັງເດີ ບັດນີ້ໃຫ້ເຂົ້າໃຈອຸ່ນເດີພີ່ນ້ອງເດີ. ເງິນເດືອນບ່າວເຕ້ເຮັດຢູ່ຫັ້ນນະ 4 ລ້ານພີ່ນ້ອງເນາະ 4 ລ້ານ 7 ປະມານນີ້ແຫຼະ. ອຸ່ນມາຕີລວມໆເບິ່ງ 4 ລ້ານ 7 ນະ ມັນຕົກເທົ່າໃດ? ມັນຕົກຢູ່ປະມານ 6000 ກວ່າ ຫຼືວ່າ 7000 ເອົາໄລ່ເບິ່ງ 7000 ເນາະພີ່ນ້ອງ. ເງິນເດືອນ 7000 ແຕ່ຢູ່ນີ້ເດືອນຫັ້ນ 5000 ແລ້ວໃຫ້ຄິດເບິ່ງບັດນີ້ພີ່ນ້ອງ ບ່າວເຕ້ນະ ເອົາຕົງໆເດີ ສຳລັບອຸ່ນນະ ຜົວບໍ່ອອກມາເລີຍກໍໄດ້ພີ່ນ້ອງ ໃຫ້ລາວເຮັດວຽກຂອງລາວໄປເນາະພີ່ນ້ອງເນາະ. ອຸ່ນນະແນະນຳບອກໃຫ້ລາວວ່າບໍ່ໃຫ້ລາວທ່ຽວມາ ຕອນແລງວັນສຸກ ຕອນແລງວັນສຸກຄືນ້ອງບອນເລີກໂຮງຮຽນມາ ອຸ່ນໄປຮັບ ແລ້ວອຸ່ນກັບນ້ອງບອນ ນ້ອງອໍໂຕ້ນະ ຊິພາກັນເຂົ້າໄປຫາລາວຢູ່ສະຫວັນພີ່ນ້ອງ. ແລ້ວຕອນແລງວັນທິດລະ ເຮົາຊິອອກມາ ລາວກໍບໍ່ຍອມ ລາວເວົ້າລາວຊິທ່ຽວ ລາວຊິທ່ຽວອອກມາ. ແລ້ວທີ່ເຈົ້າຮູ້ບໍ່ ບັດນີ້ອຸ່ນໃຫ້ອະທິບາຍໃຫ້ເຂົ້າໃຈເດີພີ່ນ້ອງເດີ. ຄ່ານ້ຳມັນມັນແພງພີ່ນ້ອງ ທ່ຽວເຕີມ 50 ພັນ ເອົາ ລາວອອກມາລາວເຕີມ 50 ພັນ ໄປກັບ 50 ພັນພີ່ນ້ອງ 50 ພັນມັນກໍເກືອບ 100 ເກືອບ 100 ບາດ ຍັງອີກ 10 ພັນກໍ 100 ບາດ ເອົາ 60 ພັນນະ 100 ໜຶ່ງ ໄລ່ໄປຊີ້ຊະ ລະ 10 ພັນນະ ລະ 50 ພັນນະ ມັນກໍເກືອບ 100 ແລ້ວເນາະພີ່ນ້ອງເນາະ. ແລ້ວບັດນີ້ລາວທ່ຽວຄູ່ມື້ ຄູ່ມື້ ຄູ່ມື້ ທໍ່ແຕ່ມື້ວານນີ້ແຫຼະ ລາວບໍ່ໄດ້ທ່ຽວ ເພາະວ່າມື້ວານນີ້ລາວມີໂອພີ່ນ້ອງ ກັບມີໂອແດ່ ແລ້ວກໍມີອັນອີ່ຫຍັງ ໂອກໍເລີກບໍ່ໄດ້ເດິກປານໃດ ເລີກປະມານ 7 ໂມງ 7 ໂມງກວ່ານີ້ແຫຼະ ທຸ່ມໜຶ່ງ ທຸ່ມກວ່າໆເນາະ. ແລ້ວໂອ ອີງຕາມເຄື່ອງໄດ໋ພີ່ນ້ອງ ພໍດີເຄື່ອງມາ ລົດໜຶ່ງມັນ ພໍດີມັນເຂົ້າມາຖືກຊ່ວງຕອນນັ້ນເລີກງານ ບັດນີ້ນະ ເຂົາກໍຮັບໂອທີ ເຂົາກໍເຮັດຕໍ່ ບາງທີມັນເຂົ້າມາສອງສາມລົດກໍເລີກ 8 ໂມງ 9 ໂມງ 10 ໂມງ ໂອທີເນາະພີ່ນ້ອງ. ແຕ່ລະມື້ມັນກໍບໍ່ໄດ້ຄືກັນ. ງານຂອງບ່າວເຕ້ນະ ຊິຫຼາຍກວ່າງານຢູ່ນີ້ກໍແມ່ນຢູ່ເນາະພີ່ນ້ອງເນາະ ແຕ່ບ່າວເຕ້ມາເຮັດນີ້ ໜຶ່ງມາ ລາວຈຶ່ງບໍ່ໄດ້ທ່ຽວພີ່ນ້ອງ ລາວມັນຈຶ່ງບໍ່ທ່ຽວໄກນະ ຄວາມໝາຍຂອງອຸ່ນ ຈາກສະຫວັນເຊໂນ 30 ກິໂລພີ່ນ້ອງ. ສົມມຸດວ່າຕອນແລງລາວອອກມານີ້ 30 ກິໂລແມ່ນບໍ່ ລາວກັບເຂົ້າໄປອີກ ບັດນີ້ 30 ກິໂລ ເປັນ 60 ທ່ຽວໄປທ່ຽວມາເນາະ. ບັດນີ້ຄ່ານ້ຳມັນລົດອຸ່ນລະມາໄລ່ສະເລ່ຍວ່າຜົວທ່ຽວໄກແບບນີ້ຫັ້ນນະ ລະມາຫັກຄ່ານ້ຳມູກນ້ຳມັນອອກ ອຸ່ນຄິດວ່າກະຊິເຫຼືອຢູ່ປະມານໝ່ອງນີ້ ໝ່ອງ 5000 ນີ້ເນາະ. ອຸ່ນຄິດຫັ້ນນະ ໃນຄວາມຄິດຂອງອຸ່ນພີ່ນ້ອງເອີຍ ອັນນີ້ເນາະ ມັນຈຶ່ງບໍ່ໄດ້ອັນນັ້ນ. ອຸ່ນກໍເລີຍວ່າ ເປັນຫຍັງເຈົ້າຄືທ່ຽວ ເຈົ້າບໍ່ຕ້ອງທ່ຽວໄດ້ບໍ່ ມັນເປືອງນ້ຳມັນລົດເຮີ້ຍເອີຍ. ບໍ່ໄດ້ ຂ້ອຍຄິດຮອດລູກຂ້ອຍ ຂ້ອຍຄິດຮອດອໍໂຕ້ ຂ້ອຍຕ້ອງອອກມາຫາມັນ. ໂທມາ ສົ່ງຂໍ້ຄວາມສຽງມາ ຖ່າຍຄລິບລູກຂ້ອຍມາໃຫ້ຂ້ອຍເບິ່ງແດ່ ຖ່າຍຄລິບມາໃຫ້ເບິ່ງແດ່ ລູກຂ້ອຍກິນເຂົ້າກິນນ້ຳ ແລະເຮັດຫຍັງ. ບາງທີຂ້ອຍຈົນວ່າ ຂ້ອຍຈົນຮ້າຍລາວ. ເຈົ້າມີໜ້າທີ່ເຮັດວຽກ ເຈົ້າກໍເຮັດວຽກໄປ, ເຈົ້າມີໜ້າທີ່ເຮັດງານ ເຈົ້າກໍເຮັດງານຂອງເຈົ້າໄປໂລດ. ເລື່ອງລູກເລື່ອງເຕົ້າ ຂ້ອຍບໍ່ປະໃຫ້ອົດໃຫ້ຫິວດອກ ອຸ່ນວ່າຈັ່ງຊີ້ເນາະ. ອຸ່ນກໍຕອບຜົວໄປ. ອໍໂຕ້ກໍຢູ່ນີ້ແຫຼະ ມັນຊິໄປໃສ? ຫຼິ້ນນ້ຳໝົດເທົ່ານັ້ນແຫຼະ. ມື້ນີ້ພະອາກາດໜາວ ຮ້າຍຊະ ຖືກຕີຊະ ອໍໂຕ້ກະ ພີ່ນ້ອງເອີຍ. ບອກຢ່າ ຢ່າ ບໍ່ຈັກຢ່າ ຫຼິ້ນນ້ຳນະ. ພາຍແມ່ພັດຕັກອອກໃຫ້ມັນໝົດ ນ້ຳມັນຊິເຄາະ ພາຍອ້າຍພັດໄປເປັ່ງໃສ່ມັນເຕັມ. ໂອ້ຍ ມີແຕ່ຜູ້ຄັກໆ ລູກກໍໄດ້. ນັ້ນແຫຼະ ຢາກໃຫ້ເຂົ້າໃຈເດີພີ່ນ້ອງເດີ. ໜຶ່ງມານີ້ ຕັ້ງແຕ່ເຮືອນນີ້ໄປເຮືອນບ່າວແວ່ນນີ້ມີແຕ່ 1 ກິໂລພີ່ນ້ອງ 1 ກິໂລ ຫຼື 2 ກິໂລ 1 ກິໂລ ກິໂລປາຍໜ້ອຍໆເນາະພີ່ນ້ອງເນາະ. ຈາກນີ້ໄປກາຍປ້ຳນ້ຳມັນດອກຄູນໄປນີ້ ຮ້ານໄອ້ແວ່ນ ຮ້ານບັກແວ່ນນະ ເດືອນໜຶ່ງ 3 ລ້ານ 3 ລ້ານ 2 ແຕ່ວ່າຄັນວ່າເຮັດນຳເພິ່ນໄປດົນໆ ເພິ່ນກໍຊິຂຶ້ນໃຫ້ເງິນເດືອນຫັ້ນນະເນາະ ເພິ່ນເວົ້າຫັ້ນນາ. ໂອນກໍເລີຍວ່າ ຫຼືວ່ານ້ອງຄິງໄປສະໝັກແລ້ວເພິ່ນນະ ຍໍເຂົ້າຍໍນ້ຳໄດ້ບໍ່? ນ້ອງຄິງວ່າຍໍບໍ່ໄດ້ ກໍເລີຍເພິ່ນບໍ່ເອົາ. ມື້ວານນີ້ ກໍເລີຍວ່າໃຫ້ບ່າວເຕ້ນະໄປເຮັດບໍ່? ໂອນຄິດອັນໜຶ່ງມາມັນກໍໃກ້ຫັ້ນນະ ຜູ້ລາວອັນຄິດຮອດລູກຄິດຮອດເຕົ້ານະພີ່ນ້ອງ ຄວາມໝາຍຂອງໂອນນະ ກໍແລ້ວແຕ່ລາວ ກໍແລ້ວແຕ່ບ່າວເຕ້ຄືກັນ ແຄ່ໂອນນະເວົ້າໃຫ້ຟັງຊື່ໆ ແລ້ວກໍຊິປຶກສາກັບບ່າວເຕ້ ຄວາມໝາຍຂອງໂອນເນາະພີ່ນ້ອງເນາະ ວ່າລາວນະຊິມາບໍ່ ຫຼືວ່າຊິເຮັດຢູ່ພຸ້ນ ກໍແລ້ວແຕ່ລາວເນາະພີ່ນ້ອງເນາະ. ເພາະວ່າມັນຍາກນຳລາວທ່ຽວ ເພາະວ່າລົດລາງ ທາງທ່ຽວມັນບໍ່ໄດ້ຄືໄດ້ທາງຢູ່ໄທນະພີ່ນ້ອງເອີຍ. ຜູ້ໃດເປັນຄົນໄທນະ ມາປະເທດລາວແດ່ຫັ້ນ ໂອນຢາກໃຫ້ເຫັນຫົນທາງນະ ກາງຄືນມາຍາມແລງມານີ້ ລົດພ່ວງ ລົດສະແຕັກ ລົດເທເລີ ລົດຫຍັງ ລົດຫວຽດ ລົດຫຍັງມັນຫຼາຍ ເລີກຕອນແລງໆນະ ຍາມແລງໆນະ ລົດມັນຈະຫຼາຍ. ຄືເຮົານີ້ກໍເປັນຫ່ວງ ທ່ຽວຄູ່ມື້ຄູ່ມື້ແບບນັ້ນນະ ຢ້ານລົດຢ້ານລາງ. ແມ່ນດອກ ເຮົາບໍ່ໄປຕຳເອົາເຂົາ ເຂົາມາຕຳເອົາເຮົານີ້ແຫຼະ ຄວາມໝາຍກໍໄດ້. ກໍເລີຍວ່າ ກັບໜຶ່ງມາກະ ມັນກໍບໍ່ໄດ້ເຂົ້າແຕ່ເຊົ້າເນາະພີ່ນ້ອງເນາະ 10 ໂມງຈຶ່ງໄປນີ້ນະ 10 ໂມງຈຶ່ງໄດ້ໄປວຽກ. ຕື່ນເຊົ້າມາບ່າວເຕ້ລາວກໍຍັງມີເວລາເຮັດຫັ້ນເຮັດນີ້ໃນເຮືອນໃນຊານເນາະພີ່ນ້ອງເນາະ ຄວາມໝາຍຂອງໂອນນະ. ປ້າ ໝົດເຕົ້າໜຶ່ງເລີຍ. ນັ້ນແຫຼະ ບໍ່ແມ່ນວ່າຂາດຜົວບໍ່ໄດ້ຈັ່ງຊັ້ນຈັ່ງຊີ້ດອກພີ່ນ້ອງເອີຍ. ທີ່ໂອນມານີ້ກໍມານີ້ກໍຍ້ອນລູກຍ້ອນຜົວນີ້ແຫຼະ ກັບມານີ້ກໍມາຊະໂທ ບໍ່ແມ່ນຕໍ່ໃນຄລິບພີ່ນ້ອງ ຜົວເມຍເຮົາຄຸຍກັນຫຼັງກ້ອງນີ້ ມາຊະເອີຍ ມາຊະ ຂ້ອຍຄິດຮອດເຈົ້າແນວນັ້ນແນວນີ້ ຜົວເວົ້າ ມາພີ່ນ້ອງເອີຍ. ລູກກໍໄຂ້ ອໍໂຕ້ກໍເຈັບປາກ ບໍ່ໄດ້ກິນເຂົ້າສອງສາມມື້ແລ້ວ ໄຂ້ ໂທມາຫາພໍ່ກະ ບັກບອນກໍໄຂ້ ກູໄປຫາຊື້ຢາໃຫ້ກິນ ກໍເລີຍມັນມາຊະພີ່ນ້ອງເອີຍ. ມາແລ້ວກໍເພື່ອຊິໄດ້ໄປມັນກໍບໍ່ໄດ້ງ່າຍໆ ມາແລ້ວກໍກັບໄປມັນກໍຍາກອີກເນາະພີ່ນ້ອງເນາະ. ຄືອັນທີ່ໂອນເວົ້າຫັ້ນແຫຼະ ທີ່ເຖົ້າແກ່ໂທຕາມໂທຫຍັງນະ ຄືເພິ່ນກໍໃຫ້ໂອນໄປຊ່ອຍໃນຊ່ວງສົງການຊື່ໆເນາະພີ່ນ້ອງເນາະ. ຕາມຟັງເພິ່ນເວົ້ານະພີ່ນ້ອງເນາະ. ກະຢ່າພີ່ນ້ອງ ໂອນກະ ໂອນບໍ່ໄດ້ໄປແລ້ວ ໂອນປະຕິເສດເພິ່ນແລ້ວ ໂອນບອກເພິ່ນແລ້ວເນາະ. ໂອນຖາມລາຍລະອຽດແລ້ວລະພີ່ນ້ອງເນາະ ຄຸຍກັນແລ້ວ. ໃນຊ່ວງໄລຍະຊ່ວງສົງການນີ້ ໂອນກໍໄດ້ເງິນຫຼາຍພັນເຕີບ ເພິ່ນວ່າ ຖ້າເພິ່ນນະມາຊ່ວຍມາຫຍັງຫັ້ນນະ. ເຮົາບໍ່ແມ່ນວ່າໄປເຮັດຖາວອນ ໄປຊ່ວຍຊື່ໆ ກໍເລີຍຢ່າພີ່ນ້ອງເອີຍ ບໍ່ໄປ. ເລື່ອງແມ່ເລື່ອງຫຍັງກະ ແມ່ຈີດວ່າໝົດເດືອນນີ້ກັບເດືອນໜ້າພຸ້ນ ລາວຈຶ່ງຊິໄດ້ລົງມາຢູ່ ລາວຊິລົງມາ ລາວຊິລົງມາຢູ່ພີ້. ໄອໄຂ້ເດັກນ້ອຍກະ ໃບບຸນເຖົ້າໂຊກກໍຍັງບໍ່ເຊົາ ແມ່ຈີດກໍຍັງບໍ່ເຊົາຢູ່. ຄັນວ່າລົງມາຢູ່ເຮືອນຢູ່ຊານໃຫ້ຢູ່ນີ້ນະພີ່ນ້ອງເອີຍ ໂອນຄິດວ່າບາງທີໂອນກໍຊິໄປຫາເຮັດວຽກຢູ່ແຖວນີ້ ແຖວເຊໂນນີ້. ຄ່ຳມາເຮົາກໍໄດ້ມາຢູ່ມານອນນຳລູກຈັ່ງຊີ້ນະ. ຄລິບກໍຖ່າຍໄປນຳ ເວລາພັກຜ່ອນກິນເຂົ້າກິນນ້ຳກໍຖ່າຍໄປນຳພີ່ນ້ອງເອີຍ. ກໍຄື FC ເວົ້າຫັ້ນແຫຼະພີ່ນ້ອງເອີຍ. ເຂົາຕ້ອງການຄົນວ່ອງຄົນໄວເນາະພີ່ນ້ອງເນາະ. ເຂົາ ຄືເຮົາພັດອ້ວນເນາະ ມັນພັດຊ້າ. ແມ່ນຢູ່ ເຮົາເຮັດອັນນັ້ນກໍເປັນ ອັນນີ້ກໍເປັນ ເຂົ້າໃຈ ແຕ່ເພິ່ນຢາກໃຫ້ເຮົາໄວ ເພິ່ນບໍ່ຢາກໃຫ້ເຮົາຊ້າ. ຊິມາເຍີບໆຢາບໆແບບນີ້ນະ ມັນບໍ່ທັນກິນເນາະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເອີຍ ເຂົ້າໃຈໂອນແດ່ ເຫດຜົນທີ່ໃຫ້ຍ້າຍມາຢູ່ພີ້ກໍມັນໃກ້ລູກໃກ້ເຕົ້ານີ້ແລ້ວ. ກັບໜຶ່ງມາບໍ່ຢາກໃຫ້ລາວທ່ຽວ ຢ້ານລົດຢ້ານລາງ ລົດໃຫຍ່ ລົດຫວຽດ ລົດແກ້ວມັນຫຼາຍ. ເລື່ອງຂອງເລື່ອງມັນແນວນັ້ນເດີພີ່ນ້ອງເດີ. ຢູ່ຫັ້ນກະຖາມວ່າດີບໍ່ ກະລາວຢູ່ຫັ້ນກະດີພີ່ນ້ອງເອີຍ ກະດີ. ຕ່ມາຢູ່ພີ້ພັດ ບາງທີມັນກະຈັກຊິເວົ້ານະ ມັນເປັນຮ້ານຄ້າເນາະ ຮ້ານຂາຍເຄື່ອງທ້າວແວ່ນນີ້ພີ່ນ້ອງເອີຍ. ກະຊິໄດ້ເຫັນລູກເຫັນເມຍລະທ່ຽວໄປຊື້ເຄື່ອງຢູ່ຫັ້ນ. ມື້ວານນີ້ກະສອງສາມລົບພີ່ນ້ອງ. ບາງທີກະແວະຊື້ ມື້ວານນີ້ກະອົດລະພາກຊື້ນົມໃຫ້ອັນນ້ອງເມກ ແວະຊື້ນົມໃຫ້ນ້ອງເມກ. ອົນກະແວະຊື້ຂະໜົມໃຫ້ອໍໂຕ້ ນ້ອງບອນ. ປາໂທ້ ມັນຊິກິນໃຫ້ໝົດເລີຍນີ້ຫະ. ໂຕ້ ປີນນີ້ຫະ. ປາ ຮ້ອນບໍ່ລູກ ມາແກ້ເສື້ອມຶງມາ. ຢູ່ນອກພັດລົມໜາວ ຂ້ອຍຈັ່ງນຸ່ງເສື້ອນີ້ໃຫ້. ຄ່ຳມາພັດຢ້ານໜາວອີກພີ່ນ້ອງ. ໂອ້ຍ ຢ້ານໜາວນີ້ ຊຸດສາວແກ້ວຊື້ໃຫ້ເລີຍນີ້ພີ່ນ້ອງເອີຍ. ໃຫ້ພໍ່ມາຢູ່ໃກ້ໆນະລູກເນາະ ມາຢູ່ໃກ້ໂຕປີດນີ້ແຫຼະນີ້ຫະ. ແພງເທົ່າໃດພີ່ນ້ອງເອີຍ ແພງເທົ່າໃດນີ້ຫະ ລູກຊາຍນີ້ຫະ. ເບິ່ງດີໆເດີ ເບິ່ງດີໆເດີຢູ່. ທາງອ້າຍວ່າຈັກເຮັດໄປສັງຢູ່ແຖວນອກ ສຽງຕີນແວບໆໆ. ລາໄປກ່ອນພີ່ນ້ອງ ຄລິບນີ້ຢາກໃຫ້ເຂົ້າໃຈອົນແດ່ເດີພີ່ນ້ອງເດີ. ໜຶ່ງມາກະທ່ຽວ ຄາດວ່າມື້ ໄລ່ສະເລ່ຍມື້ລະ 80 ບາດເນາະ ທ່ຽວພີ່ນ້ອງ ຄ່ານ້ຳມັນລົດທ່ຽວ. ໂອ້ ຊະ 15 ມື້ບໍ່ໄດ້ມາ ມາຊະ 15 ມື້ ມັນຕົກເທົ່າໃດລະພີ່ນ້ອງ? ຕົກສະເພາະກະພັນກວ່າບາດລະ ສ່ຳຄ່ານ້ຳມັນລົດ. ເອົາໆໆ ເຮັດຫຍັງແຫຼະ? ໄຫ້ຮ້ອງທ້ອງແຕກບາດນີ້. ໄປໆ ໄປເຮືອນ ໄປຫາປ້າມົນ ໄປຫາປ້າມົນປ້າອົນ ໄປ. ໂອເຄພີ່ນ້ອງ ອົນກະຊິອອກໄປຂ້າງນອກເດີພີ່ນ້ອງເດີ. ໃຫ້ເຂົ້າໃຈອົນແດ່ພີ່ນ້ອງ ເຫດຜົນໃຫ້ມັນແນວນີ້ແຫຼະພີ່ນ້ອງເອີຍ. ລອງຫານເບິ່ງພີ່ນ້ອງ ມື້ລະ 80 ມື້ລະ 80 ບາດ ມື້ລະ 80 ບາດ ຫານເບິ່ງ 15 ມື້ ມັນຊິຕົກເທົ່າໃດ ຮອດບໍ່ພັນພີ່ນ້ອງ? ຈະໄດ້ແກະບໍ່ລູກເອີຍ? ມາ ແມ່ແກະໃຫ້ມາ. ໂອເຄພີ່ນ້ອງ ຄລິບນີ້ກະລາໄປກ່ອນ ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍ.